ທີມບ້ານໃດກັບບ້ານໃດນີ້ ຮູ້ບໍ່? ບ້ານໃດ ບ້ານໃດ? ບໍ່ຮູ້ເນາະ ຮູ້ແຕ່ເພິ່ນປ່ອຍເຮືອພີ່ນ້ອງ ບໍ່ຮູ້ວ່າບ້ານໃດ. ສຳບາຍດີ ສະບາຍດີທ່ານຜູ້ຊົມທັງພາຍໃນ ແລະ ຕ່າງປະເທດເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈອຍເຊໂປນພີ່ນ້ອງ. ພົບພໍ້ກັນມື້ນີ້ເດີນທາງມາເມືອງເຊໂປນຕັ້ງແຕ່ເຊົ້າໆ ພີ່ນ້ອງເອີຍ. ມື້ນີ້ບຸນຊ່ວງເຮືອ ບຸນແຂ່ງເຮືອເນາະ ເມືອງເຊໂປນພີ່ນ້ອງເອີຍ. ເຂົາຈັດຂຶ້ນສອງມື້ເນາະ 29 ກັບ 30 ເຊິ່ງມື້ນີ້ເປັນວັນມື້ທີສອງພີ່ນ້ອງ. ມື້ທີສອງນີ້ຈະມີການແຂ່ງຂັນເຮືອແດ່ ແລ້ວກໍຈະມີການບົດຟ້ອນບົດລຳຂອງແຕ່ລະໝູ່ບ້ານໃນເມືອງເຊໂປນເນາະພີ່ນ້ອງເນາະ ທີ່ໄດ້ຮັບເຊີນບົດຟ້ອນເຂົ້າມາຟ້ອນສິລະປະວັນນະຄະດີຂອງພື້ນເມືອງຂອງຄົນລາວເນາະພີ່ນ້ອງເນາະ. ເຮົາຊິພາໄປເກັບພາບບັນຍາກາດການແຂ່ງເຮືອແດ່ ແລ້ວກະການຟ້ອນການລຳແດ່ເນາະພີ່ນ້ອງເນາະ. ໄປຕິດຕາມເບິ່ງວ່າບຸນແຂ່ງເຮືອປະຈຳປີເມືອງເຊໂປນນີ້ຊິມີບັນຍາກາດແບບໃດເນາະພີ່ນ້ອງເນາະ. ໂອເຄ ເຂົ້າໄປຕິດຕາມຮັບຊົມກັນເລີຍ. ມາຮອດໜ້າງານແລ້ວພີ່ນ້ອງ ເພິ່ນຕຽມຟ້ອນແລ້ວ. ສະໄລອີງໃສ່ເວລາ ຊຸມເຮົາກະຖືວ່າກາຍມາໄດ້ເກືອບ 30 ນາທີແລ້ວເນາະ ເພາະວ່າເຮົາມີນັດກັນກະແມ່ນ 7 ໂມງເຄິ່ງ ເຮົາຈະໄດ້ເປີດພິທີຢ່າງເປັນທາງການ. ສະນັ້ນ ນີ້ກະຕຽມຟ້ອນ ຖືວ່າຂ້າພະເຈົ້າກະ ອັນນີ້ບ້ານແດນສະຫວັນເດີພີ່ນ້ອງ ໃນນາມຈັດຕັ້ງພິທີກະຊິຂໍນຳພາ ຊື່ໃດກໍ ເຂົ້າສູ່ ຊື່ນາລີ ການດຳເນີນ ເຂົ້າຄລິບນຳແດ່ ເປີດງານປະເພນີ ຂໍຖ່າຍຮູບແດ່ສາມຄົນນະ ຂໍຖ່າຍຮູບ ຖ່າຍນຳກັນແດ່ ມາ 2025 ຂອງເຊໂປນ ສາວບ້ານບ່າວຈອຍເດີພີ່ນ້ອງ. ສາວບ້ານບ່າວຈອຍເອງ ເຊີນການນຳເຮົາເດີ ທຸລະກິດ ຕອນນີ້ຍັງ ຕະຫຼອດຮອດ ເປີດພິທີ ພິເສດ ສະແດງຄວາມ ກຳລັງເປີດພິທີ ມາຍັງແຂກ ງານແຂ່ງເຮືອ ເນາະ ມາຈາກເບື້ອງ ສສ ຫວຽດນາມ ມື້ທີສອງ ແຕ່ວ່າເປີດພິທີ ມື້ນີ້ເປັນມື້ສຳຄັນທີ່ເຕັມໄປດ້ວຍຄວາມເບີກບານມ່ວນຊື່ນ ແລະ ມິ່ງມຸງຄຸນ ທີ່ປະຊາຊົນຊາວເມືອງເຊໂປນທຸກທົ່ວໜ້າໄດ້ມາເຕົ້າໂຮມກັນຢູ່ທ່ານ້ຳ ຈັກຊຸດ ບ້ານເຮົາບໍ່? ບ້ານອຸດົມສຸກແຫ່ງນີ້ ເພື່ອຈັດງານບຸນປະເພນີຊ່ວງເຮືອປະຈຳປີ 2568 ຄືບ້ານເຟືອງບໍ່ ຫຼື ຄ.ສ. 2025 ຂຶ້ນຢ່າງເປັນທາງການ. ງານບຸນດັ່ງກ່າວເປັນປະເພນີອັນດີງາມທີ່ເຄີຍສືບທອດກັນມາແຕ່ບູຮານນະການ ຕິດພັນກັບວິຖີຊີວິດ, ຄວາມເຊື່ອ ແລ້ວກໍຈະມີບົດຟ້ອນແຕ່ລະບ້ານ ແຕ່ລະບ້ານເດ້ພີ່ນ້ອງ ຂອງປະຊາຊົນຊາວພຸດຂອງພວກເຮົາ. ການຈັດງານບຸນປະເພນີຊ່ວງເຮືອ ປີ 2025 ຂອງເມືອງເຊໂປນໃນຄັ້ງນີ້ ກໍເພື່ອເປັນການອະນຸລັກສືບສານ. ອັນນີ້ທີມບ້ານຫ້ວຍສານກຳລັງມາ. ບ້ານຫ້ວຍສານນີ້ຜູ້ໄທເດ້ພີ່ນ້ອງເອີຍ. ບົດຟ້ອນບ້ານຫ້ວຍສານ ເພິ່ນກຳລັງຖື ເຈົ້າ ສະແດງຄວາມຂອບໃຈທັງຜູ້ຮັບ ແລະ ຜູ້ມອບເນາະ. ແລະ ສືບຕໍ່ ບ້ານຫ້ວຍສານ ສືບຕໍ່ຕາມວາລະເຮົາ ເຊີນ ທີມບ້ານຫ້ວຍສານພີ່ນ້ອງ ບັນດາທ່ານການນຳປະຈຳທີ່ຄືເກົ່າເນາະ ເພື່ອຊົມການສະແດງສິລະປະວັນນະຄະດີຈາກບັນດາບ້ານ ແລະ ໂຮງຮຽນ. ເອົາ ບາດນີ້ເປີດພິທີແລ້ວຮຽບຮ້ອຍ ກໍຊິຟ້ອນແຕ່ລະບ້ານ ແຕ່ລະບ້ານນະບາດນີ້ເນາະ. ສຳລັບລຳດັບຕໍ່ໄປນີ້ ບ້ານໃດຟ້ອນກ່ອນ? ຂໍອະນຸຍາດຮັບພາບບັນດາທ່ານການນຳ ແລະ ແຂກທີ່ມີກຽດ ບ້ານເຟືອງເລີຍເນາະ ສະແດງສິລະປະວັນນະຄະດີ ນ້ອງນັກຮຽນ ນີ້ທີມຟ້ອນບ້ານເຟືອງພີ່ນ້ອງ ໄດ້ໃສ່ສະວິງເດ້ ເຈົ້າຂອງທີ່ເຈັດລາຍການເນາະ ລາຍການທີໜຶ່ງນີ້ ບົດຟ້ອນຍິນດີຕ້ອນຮັບສູ່ເມືອງເຊໂປນ ນີ້ຜູ້ແຊຜູ້ສາວ ສິລະປະວັນນະຄະດີບ້ານແດນສະຫວັນ. ບົດຟ້ອນທີສອງ ບົດຟ້ອນຂັບລຳສີ່ຈັງຫວະ ຈາກຄະນະສິລະປະວັນນະຄະດີ ວິທະຍາໄລເຕັກນິກວິຊາຊີບຂອງເຊໂປນ. ບົດຟ້ອນທີສາມ ບົດຟ້ອນກອງຕຸ້ມກອງຫານ ຈາກຄະນະສິລະປະວັນນະຄະດີບ້ານຫ້ວຍສານ. ຕຽມຟ້ອນແລ້ວເນາະ ຟ້ອນພ້ອມກັນເລີຍບໍ່ນີ້ເນາະ? ມັນເຫຼືອແທ້. ສ່ກອງ. ເຄື່ອງ ເຄື່ອງ ເຄື່ອງ. ບົດຟ້ອນບ້ານເຟືອງເດີພີ່ນ້ອງ. ຜູ້ໄທໄກສອນນະພີ່ນ້ອງ ຜູ້ໄທບ້ານເຟືອງ. ນັ່ງລົງຫຼ້າ ນັ່ງລົງ. ອ້າວ ບໍ່ໄດ້ລືມກະທົງຢູ່ບັດນີ້. ໂຂງ. ຟ້ອນພະໂຂງ. ໂອ້ ບົດຟ້ອນບ້ານທ່າໂຂງ. ໂອ້ ຖືວ່າບົດຟ້ອນສຳເລັດແລ້ວພີ່ນ້ອງເອີຍ. ໝົດແລ້ວ ມີແຕ່ຖ້າເບິ່ງແຂກ ມີແຕ່ຖ້າເບິ່ງ. ໝົດແລ້ວບົດຟ້ອນ ມີແຕ່ຖ້າເບິ່ງແຂ່ງເຮືອຊິງເດ້ບັດນີ້ ມື້ນີ້ມື້ຊິງ. ບ້ານເຟືອງພີ່ນ້ອງ ບ້ານເຟືອງ ບ້ານເຟືອງໄງເນາະ ຊຸດນີ້ເນາະ. ເຂົ້າໃຈບໍ່? ດຽວພາພີ່ນ້ອງຍ່າງເລາະກ່ອນ. ອັນນີ້ຈະເປັນຕູບເຂົາຂາຍເສື້ອຜ້າ ເອີຍ ຂາຍຂອງຢູ່ຂອງກິນ. ໂອ້ ເວົ້າໄປໄດ້. ເຈົ້າກໍມານັ່ງເບິ່ງມື້ນີ້ພີ່ນ້ອງ. ໂອ້ຍ ບັງຄະລາມ. ເອີ ແຖວນີ້ຮົ່ມແດ່ເນາະ. ອັນກະຈ່າງ. ຈຸດປ່ອຍເຮືອກໍຢູ່ພີ້ແຫຼະພີ່ນ້ອງ. ພາບບັນຍາກາດພີ່ນ້ອງ ມີຄົນມາເບິ່ງເຂົາແຂ່ງເຮືອເນາະ. ອັນນີ້ກໍສີພາຍເພິ່ນຕຽມລົງແລ້ວພີ່ນ້ອງ. ເຊໂປນທາງພຸ້ນນະພີ່ນ້ອງ ເຊໂປນ. ອັນນີ້ເຊບັງຫຽງນີ້ເນາະ ເຊບັງຫຽງແຍກຊ້າຍເນາະ. ເຊໂປນໄຫຼມາແຕ່ບ້ານບໍ່ຈ່ອຍທາງໜ້າ. ຝັ່ງນັ້ນກໍມີທີມງານສີພາຍຢູ່ຝັ່ງນັ້ນ ຫຼັກໄຊຢູ່ຝັ່ງພຸ້ນພີ່ນ້ອງ ຄືຊິບໍ່ເຫັນດອກເນາະ. ນີ້ບັນຍາກາດໂດຍລວມ ພໍ່ແມ່ພີ່ນ້ອງມາຢືນເບິ່ງ ງອຍເບິ່ງຕາມຕາຝັ່ງເຊປານນີ້ແຫຼະ. ປ່ອຍເຮືອແລ້ວພີ່ນ້ອງ ປ່ອຍເຮືອແລ້ວ. ທີມບ້ານໃດກັບບ້ານໃດນີ້ ຮູ້ບໍ່? ບ້ານໃດ ບ້ານໃດ? ບໍ່ຮູ້ເນາະ ຮູ້ແຕ່ເພິ່ນປ່ອຍເຮືອພີ່ນ້ອງ ບໍ່ຮູ້ວ່າບ້ານໃດ. ອໍ ອຸດົມສຸກ ອຸດົມສຸກ ບ້ານອຸດົມສຸກກັບຮາໂລທັດພີ່ນ້ອງ ທີມຍິງ. ໄປແລ້ວ ໄປແລ້ວ. ໄປແລ້ວ ອຸດົມສຸກຊ້າຍມືເດີ. ສີຟ້າໆນີ້ແມ່ນຮາໂລທັດ ໜ່ວຍເກັບກູ້ລະເບີດ. ໄປແລ້ວ ເສັດ ອຸດົມສຸກກິນແລ້ວນີ້. ຮຽບຮ້ອຍ ອຸດົມສຸກກິນອີກ ອຸດົມສຸກກິນພີ່ນ້ອງ. ພາບບັນຍາກາດ ປ້າ ຕ້ອງມີແຕ່ຜູ້ສາວງາມໆເນາະ ຜູ້ສາວບ້ານເລີ. ໄອ້ກ້ອງອ້າຍມົວ ມາແມ່ ມາ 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 ບໍ່ໄດ້ ຢືນເອົາກໍໄດ້ດອກ ຢືນເບິ່ງເຈົ້ານີ້ລະ. ໂອ້ ມັນມືດເດ້ເຂົ້າມານີ້. ມາກັນຈັກຄົນ? ສີ່ຄົນ. ນ້ອງແນັດບໍ່ໄດ້ເຫັນດົນແລ້ວ ນ້ອງແນັດ ງາມຂຶ້ນເນາະ. ນ້ອງແນັດກິນຫຍັງ ນ້ອງແນັດ? ກິນຮອດດອກ. ມາຈັກຄົນມື້ນີ້? ສີ່ ສີ່. ຜູ້ບ່າວມານຳບໍ່? ບໍ່ໄດ້ເອົາຜູ້ບ່າວມານຳເນາະ. ເອົາໄວ້ຢູ່ເຮືອນເນາະຜູ້ບ່າວເນາະ. ມື້ນີ້ມາທ່ຽວ. ກິນໄກ່ໄດ້ລະ. ບໍ່ແມ່ນບໍ່ໄດ້ເຫັນເປັນຮອດປີແລ້ວບໍ່ ບໍ່ເຫັນນ້ອງແນັດນີ້? ແມ່ນ ເນາະ ຍັງງາມ ແລ້ວກະໂສດຄືເກົ່າບໍ່? ອັນນີ້ເດ້ ບໍ່ໄດ້ຖືມາບໍ່ຜູ້ບ່າວ? ຂໍອະນຸຍາດເດີ ໄດ້ຫຍັງກິນນີ້ນະ? ຕຳບັກຫຸ່ງ. ຄົບທີມເລີຍເດ້ເນາະ. ນີ້ນ້ອງຫຍັງກໍ ຜູ້ນີ້ນ້ອງນັນບໍ່? ໂດຍ. ລືມແລ້ວຊື່ເພິ່ນ. ກິນແຕ່ແບບນີ້ແຫຼະເນາະ ຂອງຕຳນີ້ເນາະ. ສາວເມືອງເຊໂປນພີ່ນ້ອງ ສາວບ້ານອາດອນ ມີແຕ່ຜູ້ຈົບຜູ້ງາມ. ອັນນີ້ ໂອ້ ນ້ອງແກ້ວນີ້ປົກໜ້າປົກຕາຄັກແທ້ເນາະ. ເອີ ຂີ້ຮ້າຍ ໜ້າຕາເດີ ຂີ້ຮ້າຍ. ອັນນັ້ນນ້ອງແກ້ວເດີພີ່ນ້ອງ. ປ່ອຍເຮືອແລ້ວບໍ່? ປ່ອຍອອກມາແລ້ວພີ່ນ້ອງ. ປ່ອຍອອກມາແລ້ວ. ອັນນີ້ 12 ສີພາຍ. ໂອ້ ທາງນີ້ ຝັ່ງນັ້ນ. ແລ້ວຝັ່ງນີ້ຄືອັນຄ່ອຍແທ້. ໂອ້ ກິນເປັນເຫຼັ້ມເຮືອແລ້ວ. ອັນນີ້ 12 ສີພາຍຢູ່ເນາະ. ບໍ່ຈ້າວປານໃດເນາະ ບໍ່ຫ້າວປານໃດ ຄືຂີ້ຄ້ານແດ່ເນາະ. ໂອ້ ເຫຼັ້ມຝັ່ງນັ້ນກິນເປັນເຫຼັ້ມເຮືອແລ້ວ ກິນຂາດແລ້ວ. 12 ສີພາຍເນາະ. ສູ້ເຂົາ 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 ເອີ ເອີ. ເອີຍ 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 ເອີ. ເອົາ ໄປແລ້ວພີ່ນ້ອງ ປ່ອຍໄປແລ້ວ. ເອີ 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 ໄປ ໄປ ໄປ. ສູສີ ສູສີ ເອີ ສູສີຢູ່.